ພຶດຕິກຳຂອງຄູທີ່ນັກຮຽນບໍ່ມັກ. ໜຶ່ງ, ຄູທີ່ແຕ່ງກາຍບໍ່ສຸພາບ. ຄູບາງຄົນມັກແຕ່ງກາຍບໍ່ເປັນລະບຽບມາຂຶ້ນຫ້ອງສອນນັກຮຽນ, ເຊິ່ງເປັນແບບຢ່າງທີ່ບໍ່ດີໃຫ້ນັກຮຽນ ແລະ ຍັງເຮັດໃຫ້ບໍ່ໜ້າເຄົາລົບນັບຖືອີກ. ສອງ, ຄູທີ່ຄວບຄຸມອາລົມຕົວເອງບໍ່ໄດ້. ຄູບາງຄົນອາດຈະມີເລື່ອງທີ່ເຮັດໃຫ້ອາລົມບໍ່ດີມາ ເຊັ່ນ ຄຽດເລື່ອງສ່ວນຕົວ, ເລື່ອງຄອບຄົວ ແລະ ມັກຈະລະບາຍອາລົມຕົວເອງໃນຂະນະທີ່ຂຶ້ນສອນ. ສາມ, ຄູທີ່ບໍ່ຟັງເຫດຜົນຂອງນັກຮຽນ. ເລື່ອງນີ້ເປັນເລື່ອງທີ່ມັກຈະເກີດຂຶ້ນໃນໂຮງຮຽນ. ນັກຮຽນຫຼາຍຄົນມັກຈະແຕ່ງເລື່ອງຂຶ້ນມາຕົວະຄູ, ແຕ່ວ່າກໍມີຈຳນວນໜຶ່ງທີ່ພວກເຂົາອາດມີເຫດຜົນແທ້ໆ ເຮັດໃຫ້ບາງເທື່ອອາດຈະມາໂຮງຮຽນສວຍ, ຂາດຮຽນ, ເຊິ່ງແນ່ນອນວ່າຜູ້ສອນສ່ວນຫຼາຍມັກຈະຕັດສິນນັກຮຽນພວກນີ້ວ່າມີພຶດຕິກຳທີ່ບໍ່ດີ, ທັງໆທີ່ພວກເຂົາອາດມີເຫດຜົນຈຳເປັນແທ້ໆທີ່ຕ້ອງເຮັດແບບນັ້ນ. ສີ່, ຄູທີ່ມັກດ່ານັກຮຽນຕໍ່ໜ້າຄົນອື່ນ. ຄູບາງຄົນມັກຈະດ່ານັກຮຽນຢູ່ຕໍ່ໜ້າໝູ່ຄູ່ຢູ່ໃນຫ້ອງ ເຊັ່ນ ບາງຄົນແກ້ເລກບໍ່ໄດ້, ຄູມັກຈະດ່າວ່າ ເປັນຫຍັງເລກສ່ຳນີ້ຄືແກ້ບໍ່ໄດ້? ຕໍ່ໄປໃນອະນາຄົດຊິໄປເຮັດຫຍັງ? ແລະ ມັກຈະດ່າຕໍ່ໜ້າໝູ່ຄູ່ຫຼາຍໆຄົນ. ຫ້າ, ຄູທີ່ໃຫ້ວຽກບ້ານຍາກເກີນຄວາມສາມາດຂອງນັກຮຽນ. ຫຼາຍໆຄົນອາດຈະເຈີບັນຫານີ້ມາ. ຄູບາງຄົນຕອນສອນຈະສອນແຕ່ແນວງ່າຍໆ, ແຕ່ມັກຈະໃຫ້ບົດຝຶກຫັດ ຫຼື ວຽກບ້ານທີ່ຍາກເກີນຄວາມສາມາດຂອງນັກຮຽນທີ່ຮຽນມາ ແລະ ໃນຕອນເສັງແຮ່ງຍາກກວ່ານັ້ນອີກຫຼາຍເທົ່າ. ຫົກ, ຄູລຳອຽງ. ໃນຫ້ອງຫ້ອງໜຶ່ງຈະມີນັກຮຽນຫຼາຍໆປະເພດ ເຊັ່ນ ນັກຮຽນຕັ້ງໃຈຮຽນ, ນັກຮຽນທີ່ບໍ່ມັກເວົ້າມັກວ່າ ແລະ ອີກປະເພດໜຶ່ງກໍຄື ນັກຮຽນທີ່ມັກເຂົ້າຫາຄູ. ແລ້ວສ່ວນຫຼາຍນັກຮຽນທີ່ມັກເຂົ້າຫາຄູມັກຈະໄດ້ຄະແນນດີຕະຫຼອດ, ແຕ່ບາງຄົນທີ່ບໍ່ມັກເຂົ້າຫາຄູມັກຈະໄດ້ຄະແນນຕ່ຳ ທັງໆທີ່ອາດຈະເສັງໄດ້ຄະແນນດີກວ່າ. ເຈັດ, ຄູທີ່ມັກຮ້າຍນັກຮຽນ. ຫຼາຍໆຄົນອາດຈະເຈີບັນຫານີ້ມາ ໃນເວລາທີ່ຄູຂຶ້ນຫ້ອງສອນແລ້ວ, ນັກຮຽນບາງຄົນຍັງແຊວ ຫຼື ກວນກັນ, ແຕ່ຄູມັກຈະຮ້າຍໝົດທຸກຄົນໃນຫ້ອງໂດຍບໍ່ເບິ່ງສະຖານະການຈິງວ່ານັກຮຽນຄົນໃດເປັນແຊວ ຫຼື ກວນກັນ, ແຕ່ຈະຮ້າຍໝົດທຸກຄົນໃນຫ້ອງຮຽນ. ແປດ, ຄູທີ່ບໍ່ຟັງການອອກຄຳຄິດເຫັນຂອງນັກຮຽນ. ຄູບາງຄົນເວລາທີ່ຂຶ້ນສອນໃຫ້ບົດເລກ ຫຼື ຄຳຖາມໃຫ້ນັກຮຽນແກ້ ຫຼື ຕອບນັ້ນ, ເວລາທີ່ນັກຮຽນບໍ່ເຂົ້າໃຈແລ້ວຖາມຄືນ, ຈະມີຄູບາງຄົນມັກສະແດງອາການທີ່ບໍ່ພໍໃຈ, ເຊິ່ງຄູມັກຈະຕັດສິນນັກຮຽນພວກນີ້ວ່າ ເວລາທີ່ອະທິບາຍເປັນຫຍັງບໍ່ຟັງ, ແຕ່ທັງໆທີ່ພວກເຂົາກໍຕັ້ງໃຈຟັງ. ເກົ້າ, ຄູທີ່ເວົ້າຈາບໍ່ສຸພາບ. ຄູອາຈານບາງຄົນມັກເວົ້າຈາບໍ່ສຸພາບ, ເຮັດໃຫ້ນັກຮຽນບໍ່ມີກຳລັງໃຈໃນການຮ່ຳຮຽນ, ເກີດຄວາມເບື່ອໜ່າຍ, ບໍ່ຢາກຮຽນໃນວິຊານັ້ນ, ເພາະການເວົ້າຈາຂອງຄູມີຜົນກະທົບຕໍ່ຈິດໃຈຂອງຜູ້ຮຽນ. 10, ຄູທີ່ອະທິບາຍບົດຮຽນບໍ່ຈະແຈ້ງ. ນີ້ກໍແມ່ນອີກບັນຫາໜຶ່ງທີ່ເຮົາມັກເຈີໃນເວລາທີ່ຄູບາງຄົນຂຶ້ນຫ້ອງສອນບົດຮຽນໃຫ້ນັກຮຽນ ແຕ່ບໍ່ມີການກຽມພ້ອມໃນບົດຮຽນທີ່ຈະຖ່າຍທອດຄວາມຮູ້ໃຫ້ແກ່ນັກຮຽນ ແລະ ມັກຈະອະທິບາຍບົດຮຽນບໍ່ຕົງປະເດັນ, ເວົ້າຊ້ຳໄປຊ້ຳມາ, ສຸດທ້າຍເຮັດໃຫ້ນັກຮຽນບໍ່ເຂົ້າໃຈບົດຮຽນທີ່ຄູສອນ.